ເອົາມາໃສ່ຢູ່ອັນບາດແຜນີ້ ເອົາມາຄົມ ເອົາມາຄົມໄວ້ຈົນເລືອດຕຸດພຸ້ນ ຈັ່ງຄ່ອຍຫາຜ້າມາພັນ. ສະບາຍດີພີ່ນ້ອງເນາະ, ມື້ນີ້ຈະມາແນະນຳພີ່ນ້ອງກ່ຽວກັບສະໝຸນໄພເນາະ, ສະໝຸນໄພໃບຫຍ້າເພີນເນາະ, ພາສາເຮົາເອີ້ນວ່າຫຍ້າເພີນ ທາງພາກເຮົາ. ອັນນີ້ໃບຫຍ້າເພີນເນາະ, ບາງພື້ນທີ່ເອີ້ນວ່າຕົ້ນສາບເສືອເນາະ, ໃບສາບເສືອ ໃບສາບເສືອ ບາງພື້ນທີ່ເອີ້ນ, ແຕ່ບ້ານເຮົາເອີ້ນວ່າຫຍ້າເພີນ. ນີ້ ໃບຫຍ້າເພີນເປັນໃບທີ່ເປັນສະໝຸນໄພຫ້າມເລືອດ ໃນຍາມສຸກເສີນພີ່ນ້ອງເນາະ, ເຮົາຖືກຢຽບໜາມ ຫຼືວ່າຖືກອຸບັດຕິເຫດໃນຍາມສຸກເສີນຢູ່ກາງປ່າກາງດົງເນາະ, ຢູ່ກາງໄຮ່ກາງສວນກາງນາ. ນີ້ແມ່ນຊ່ວງທ້າຍປີ ຫຼືວ່າເດືອນ 11 ເດືອນ 12 ດອກຫຍ້າເພີນເນາະ, ຊ່ວງນີ້ມັນຈະອອກດອກ. ອັນນີ້ແມ່ນດອກຂອງສະໝຸນໄພຫຍ້າເພີນ ຫຼືວ່າຕົ້ນສາບເສືອ. ມີຢູ່ຕາມສວນຕາມນານະ, ຢູ່ຕາມແຄມທາງ. ຕົ້ນສາບເສືອ ຫຼືວ່າຫຍ້າເພີນນີ້ ຫາບໍ່ຍາກ, ຢູ່ຕາມສວນຕາມນາເນາະ. ນີ້ ວິທີການເອົາສະໝຸນໄພຫຍ້າເພີນນີ້ມາຮັກສາໃຫ້ຫ້າມເລືອດ ກໍມີຫຼາຍວິທີ. ວິທີແລກກໍຄືເຮົາຈະເດັດຍອດຫຍ້າເພີນນີ້, ເດັດຍອດຫຍ້າເພີນນີ້ ຂູດເອົາໃບມັນ ຫຼືວ່າລຳຕົ້ນກໍໄດ້, ເອົາໄປຕຳ ໄປຕຳໃຫ້ມັນມຸ່ນໆ ແລ້ວເອົາມາແປະໃສ່ບາດແຜ ເພື່ອໃຫ້ຫ້າມເລືອດ. ແລະ ວິທີສ່ວນຕົວເຄີຍໃຊ້ກໍຄືແບບສຸກເສີນ, ເຮົາຢາກໃຫ້ເລືອດຕຸດໄວໆ, ເຮົາເຮັດຫຍັງບໍ່ທັນແລ້ວເນາະ, ມີແຕ່ຂູດເອົາໃບນີ້, ຂູດເອົາໃບແລ້ວ ມີແຕ່ມາຄ້ຽວ ຫຍ້ຳໆໆໆເນາະ. ເອົາມາໃສ່ຢູ່ອັນບາດແຜນີ້, ເອົາມາຄົມ ເອົາມາຄົມໄວ້ຈົນເລືອດຕຸດພຸ້ນ ຈັ່ງຄ່ອຍຫາຜ້າມາພັນເນາະ, ຄົມຈົນເລືອດຕຸດພຸ້ນແຫຼະ. ອັນນີ້ເປັນການແນະນຳແບບສຸກເສີນເດີພີ່ນ້ອງເດີເນາະ. ຖ້າເຮົາຢູ່ໃກ້ ຖ້າເຮົາໄປທັນ ເຮົາມີບັນຫາໜັກ ອຸບັດຕິເຫດຢ່າງໜັກ ກະແນະນຳໃຫ້ໄປໂຮງບານພຸ້ນແຫຼະເນາະ ຫຼືວ່າໃຊ້ສະໝຸນໄພ ໃຊ້ຢາຕາມທາງການແພດພຸ້ນແຫຼະ. ອັນນີ້ເປັນການສຸກເສີນ ເປັນສະໝຸນໄພສຸກເສີນ ບາດເຈັບຢູ່ກາງສວນກາງນາ ແບບຮັກສາບໍ່ທັນເນາະ. ເຮົາບໍ່ມີຢາທີ່ຈະຮັກສາ ບໍ່ມີຢາທີ່ຈະໃສ່ ບໍ່ມີອຸປະກອນທັນສະໄໝ ຫຼືວ່າອຸປະກອນທາງການແພດ. ອັນນີ້ເປັນວິທີໃຊ້ແບບສ່ວນຕົວ ແບບສຸກເສີນ ຢູ່ກາງສວນກາງດົງ. ອັນນີ້ຄືນຳໃຊ້ມາຕັ້ງແຕ່ນ້ອຍແລ້ວເນາະ, ຕັ້ງແຕ່ນ້ອຍແລ້ວກໍໄດ້ຜົນ ກໍໄດ້ຜົນດີເນາະ ສຳລັບແບບສຸກເສີນໃນການຮັກສາຢາຫ້າມເລືອດ ແບບສະໝຸນໄພຫ້າມເລືອດ. ອັນນີ້ເຮົາຈະເຫັນໄດ້ຈາກຮິມທາງ ຫຼືວ່າຕາມສວນ ຕາມຮິມນາເນາະ ແຄມນາ ເຮົາຈະເຫັນຕົ້ນໃບຫຍ້າເພີນ ຫຼືວ່າໃບສາບເສືອ. ແຕ່ຍັງມີອີກສະໝຸນໄພຢ່າງໜຶ່ງ ຊຶ່ງສ່ວນຕົວແລ້ວມັກແຮງ. ຕົ້ນຫຍ້າເພີນ ຫຼືວ່າໃບສາບເສືອນີ້ຍັງເປັນຮອງເນາະ, ຖ້າບໍ່ມີໂຕນັ້ນຈຶ່ງໃຊ້ໂຕນີ້. ຕົ້ນນັ້ນກໍຄືຊິແນະນຳອີກໃນຄລິບຕໍ່ໄປເນາະພີ່ນ້ອງ, ສະໝຸນໄພຫ້າມເລືອດ. ໃນຄລິບຕໍ່ໄປຊິແນະນຳໃຫ້ພີ່ນ້ອງອີກ ສະໝຸນໄພດີກວ່າໃບສາບເສືອອີກເນາະ. ສຸດທ້າຍນີ້ກໍຂໍຝາກພີ່ນ້ອງຕິດຕາມເພື່ອເປັນກຳລັງໃຈໃຫ້ຊ່ອງກະເສດບ້ານເຮົາເນາະ.